ວັນທີ 2 ເມສາ 2026 ນີ້ ເອັມມັນນີເອັກ ຮ່ວມກັບວີຊາ ເປີດທົດລອງບັດວີຊາພຣີເພດກາດ ແລະ ພັດທະນາວີຊາເພ ເພື່ອການຊຳລະເງິນດິຈິຕອນໃນລາວ ແລະ ສາກົນ. ໃຫ້ກຽດຮ່ວມພິທີເປີດງານໂດຍທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີທ່ານ ສຸພົນ ຈັນທະວິໄຊ ຜູ້ອຳນວຍການໃຫຍ່ຂອງກຸ່ມບໍລິສັດລາວໂທລະຄົມ, ມີຕາງໜ້າຫົວໜ້າກົມຄຸ້ມຄອງລະບົບການຊຳລະທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຕາງໜ້າອຳນວຍການບໍລິສັດລາວໂມບາຍມັນນີຈຳກັດຜູ້ດຽວ, ຕາງໜ້າຈາກວີຊາຄັນທຣີແມເນເຈີຂອງຫວຽດນາມ ແລະ ລາວ, ອຳນວຍການທະນາຄານຮ່ວມພັດທະນາມະຫາຊົນ, ພ້ອມດ້ວຍຄະນະຜູ້ບໍລິຫານໃນເຄືອກຸ່ມບໍລິສັດລາວໂທລະຄົມ, ຄູ່ຮ່ວມທຸລະກິດເຂົ້າຮ່ວມ. ບໍລິສັດລາວໂມບາຍມັນນີ ໂຊ CO. Ltd ເປັນຜູ້ໃຫ້ບໍລິການອີວອລເລັດຊັ້ນນຳໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ປະກາດເປີດຕົວເປີດການທົດລອງນຳໃຊ້ບັດ ເອັມມັນນີເອັກ ວີຊາພຣີເພດກາດ ພ້ອມກັບພັດທະນາວີຊາເພເຂົ້າໃນແອັບ ໂດຍຮ່ວມມືກັບວີຊາ ຜູ້ນຳດ້ານການຊຳລະເງິນດິຈິຕອນລະດັບໂລກ, ໂດຍມີທະນາຄານຮ່ວມພັດທະນາລາວມະຫາຊົນ ເປັນສະປອນເຊີອິງແບັງ. ຄວາມຮ່ວມມືນີ້ມີເປົ້າໝາຍເພື່ອເລັ່ງການນຳໃຊ້ການຊຳລະເງິນດິຈິຕອນ ແລະ ສະໜັບສະໜູນການປ່ຽນຜ່ານຂອງລາວໄປສູ່ສັງຄົມບໍ່ໃຊ້ເງິນສົດ. ເອັມມັນນີເອັກ ວີຊາພຣີເພດກາດ ແມ່ນວິທີການຊຳລະເງິນດິຈິຕອນແບບຄົບວົງຈອນ. ຜູ້ໃຊ້ສາມາດສ້າງ ແລະ ໃຊ້ບັດໄດ້ທັນທີໃນແອັບ ໂດຍບໍ່ຈຳເປັນຕ້ອງມີບັດຈິງ ແລະ ສາມາດໃຊ້ງານໄດ້ທົ່ວໂລກ. ນອກຈາກນີ້ກໍຍັງໄດ້ສຶກສາຄວາມເປັນໄປໄດ້ໃນການພັດທະນາວີຊາເພ ເຮັດໃຫ້ການຊຳລະເງິນວ່ອງໄວ ແລະ ສະດວກຫຼາຍຂຶ້ນ ເຊັ່ນ ສະແກນ QR ເພື່ອຈ່າຍ, ແຕະເພື່ອຈ່າຍ ແລະ ຈ່າຍອອນລາຍ. ການເປີດຕົວນີ້ຊ່ວຍໃຫ້ປະຊາຊົນລາວເຂົ້າເຖິງບໍລິການການເງິນລະດັບໂລກ ແລະ ຫຼຸດການນຳໃຊ້ເງິນສົດ. ເອັມມັນນີເອັກ ມຸ່ງໝັ້ນພັດທະນາລະບົບການເງິນດິຈິຕອນທີ່ປອດໄພ ແລະ ທັນສະໄໝສຳລັບທຸກຄົນ.